ເມືອງສັງທອງ ໄດ້ປະກາດການສັບຊ້ອນ, ຍົກຍ້າຍ ແລະ ແຕ່ງຕັ້ງພະນັກງານຫຼາຍຕຳແໜ່ງໃນຫ້ອງການຕ່າງໆອ້ອມຂ້າງເມືອງ, ພ້ອມທັງຕຳແໜ່ງກຳມະການປະຈຳພັກເມືອງສັງທອງ. ພິທີປະກາດການຈັດຕັ້ງພະນັກງານນຳພາຄຸ້ມຄອງຂອງເມືອງສັງທອງ ນະຄອນຫຼວງວຽງຈັນ ຈັດຂຶ້ນໃນວັນທີ 19 ພຶດສະພາ 2026 ຢູ່ທີ່ສະໂມສອນຂອງເມືອງດັ່ງກ່າວ, ໂດຍເປັນກຽດເຂົ້າຮ່ວມຂອງທ່ານ ພົນຈັດຕະວາ ສົມພາວັນ ທຳມະເທວາ ຄະນະປະຈຳພັກນະຄອນຫຼວງວຽງຈັນ, ຫົວໜ້າການເມືອງກອງບັນຊາການທະຫານນະຄອນຫຼວງວຽງຈັນ, ທ່ານ ຄຳສວຍ ອຸ່ນດາລາ ເລຂາຄະນະບໍລິຫານງານພັກເມືອງສັງທອງ ແລະ ຫ້ອງການອ້ອມຂ້າງເຂົ້າຮ່ວມຢ່າງພ້ອມພຽງ. ໃນພິທີໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ວ່າດ້ວຍການບົ່ງໂຕແຕ່ງຕັ້ງສະຫາຍ ວັນທອງ ພິມມະສອນ ກຳມະການພັກເມືອງ, ຫົວໜ້າຄະນະຈັດຕັ້ງເມືອງສັງທອງ ເປັນກຳມະການປະຈຳພັກເມືອງສັງທອງ. ຈາກນັ້ນກໍໄດ້ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງເມືອງສັງທອງ ວ່າດ້ວຍການສັບຊ້ອນຍົກຍ້າຍພະນັກງານລັດຖະກອນຫຼາຍຕຳແໜ່ງດັ່ງນີ້. ໜຶ່ງ, ຍົກຍ້າຍທ່ານ ດວງປີ ສີຄຳມ່ວນ ກຳມະການພັກເມືອງ, ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສັງທອງ ໄປເປັນຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງສັງທອງ. ສອງ, ແຕ່ງຕັ້ງທ່ານ ບຸນປັນ ພົມມະລາດ ຫົວໜ້າໜ່ວຍງານຫ້ອງການສຶກສາທິການ ແລະ ກິລາເມືອງສັງທອງ ຂຶ້ນເປັນຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສັງທອງ. ສາມ, ແຕ່ງຕັ້ງທ່ານ ກົງເພັດ ທິລາວົງ ຫົວໜ້າໜ່ວຍງານ ຂຶ້ນເປັນຮອງຫົວໜ້າຫ້ອງການຍຸຕິທຳເມືອງສັງທອງ. ສີ່, ຍົກຍ້າຍທ່ານ ວັນນະສິນ ວິໄລແສງ ຮອງຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງ ໄປປະຈຳການຢູ່ຫ້ອງວ່າການເມືອງສັງທອງ. ຫ້າ, ແຕ່ງຕັ້ງທ່ານ ຄຳສຸກ ບຸນມະນີ ຮັກສາການຜູ້ອຳນວຍການໂຮງຮຽນມັດທະຍົມສົມບູນປາກຕອນ ຂຶ້ນເປັນຜູ້ອຳນວຍການ. ຫົກ, ແຕ່ງຕັ້ງທ່ານ ໝອກ ດວງບຸບຜາ ຫົວໜ້າໜ່ວຍງານ ຂຶ້ນເປັນຮອງຜູ້ອຳນວຍການໂຮງຮຽນມັດທະຍົມສົມບູນປາກຕອນ. ເຈັດ, ແຕ່ງຕັ້ງທ່ານ ໝອນ ແສງມີໄຊ ຮອງຜູ້ອຳນວຍການໂຮງຮຽນມັດທະຍົມສົມບູນນາທຽມ ຂຶ້ນເປັນຜູ້ອຳນວຍການ. ແປດ, ແຕ່ງຕັ້ງທ່ານ ກົງແສງ ແບ່ງພະຈັນ ວິຊາການ ຂຶ້ນເປັນຮອງຜູ້ອຳນວຍການໂຮງຮຽນມັດທະຍົມສົມບູນນາທຽມ. ເກົ້າ, ແຕ່ງຕັ້ງທ່ານ ສົມພານ ໄຊອຸດົມ ຫົວໜ້າໜ່ວຍງານ ຂຶ້ນເປັນຮອງຜູ້ອຳນວຍການໂຮງຮຽນມັດທະຍົມສົມບູນສີທອງ. ໃນຕອນທ້າຍຂອງກອງປະຊຸມຍັງໄດ້ຮັບຟັງການໂອ້ລົມຂອງທ່ານປະທານ ເພື່ອເປັນເຂັມຊີ້ທິດເຍືອງທາງໃຫ້ແກ່ຜູ້ທີ່ໄດ້ຮັບໜ້າທີ່ຕຳແໜ່ງໃໝ່ຕື່ມອີກ.